ກໍຄືອະດີດຂອງຕະຫຼາດກ່ອນເນາະ. ອະດີດແບບໃດ? ຄືເຮົາຕ້ອງເບິ່ງພາບຍ້ອນຫຼັງ ຄືໂຕນີ້ເປັນປັດຈຸບັນຂອງມັນເນາະ ໂຊນນີ້ ໂຊນທີ່ຂ້ອຍໝາຍນີ້ຈະເປັນປັດຈຸບັນຂອງຕະຫຼາດ. ແລ້ວເມື່ອເຮົາເຂົ້າມາຕະຫຼາດປຸບ ເຮົາຕ້ອງຍໍກາບກັບມາເນາະ ແລ້ວມາເບິ່ງອະດີດຂອງມັນໂຊນນີ້ເນາະ ຈຸດນີ້ ວ່າມັນມີການເບຣກເອົາ ຫຼື ທຳແນວຮັບໂຊນນີ້ໄດ້ບໍ່? ຄືຢ່າງເຊັ່ນ ນະປັດຈຸບັນເນາະ ໃນໂຊນນີ້ມັນມີສອງຈຸດທີ່ໃຫ້ເຮົາສັງເກດ ແລະ ສາມາດເຂົ້າຝັ່ງບາຍໃນອະນາຄົດໄດ້ ກໍຄືຈຸດນີ້ ຈຸດທີໜຶ່ງ ແລະ ຈຸດນີ້ເປັນຈຸດທີສອງ. ການທີ່ເຮົາເບິ່ງອະດີດຍ້ອນຫຼັງຂອງມັນເປັນສິ່ງທີ່ດີເນາະ. ເມື່ອປຸບເນາະ ອະດີດ ປັດຈຸບັນນີ້ມາປຸບ ສົມມຸດວ່າແທ່ງທຽນເນາະ ມັນເຄື່ອນທີ່ລົງມາແບບນີ້ ລົງມາຕ່ຳຈຸດນີ້ປຶບ ມີການເບຣກອີກ ແທ່ງທຽນຂຽວອີກ ຈຸດນີ້ເລີຍເປັນຈຸດທີ່ເຮົາສາມາດທີ່ຈະຊື້ຂຶ້ນ ຫຼື ອອກບາຍທັນທີໃນຈຸດນັ້ນ ເຮົາສາມາດເຫັນກຳໄລ ເພາະເຮົາເບິ່ງຈາກທາງອະດີດໂຊນນີ້ມາແລ້ວ. ແນ່ນອນເນາະ ມັນຈະບໍ່ມີທຸກໆບ່ອນເນາະ ມັນຈະເກີດກໍຄືກໍຕໍ່ເມື່ອຕະຫຼາດນີ້ມັນເປັນເທຣນເນາະ ຫຼື ມັນເປັນໂຊນເທົ່ານັ້ນ. ຄືໃນຢ່າງເຊັ່ນ ໂຊນນີ້ເປັນຂາລົງແບບງາມໆເລີຍ ແລ້ວມັນມີການເບຣກ ເມື່ອຕະຫຼາດໃນໂຊນນີ້ເນາະ ມັນຜັນຜວນໜ້ອຍໜຶ່ງ ເຫັນບໍ່? ມັນຄ່ອນຂ້າງວ່າຈະໄຊເວໜ້ອຍໜຶ່ງ ແຕ່ມັນລົງມາໂຊນຄືເກົ່າ ກໍຄືຈຸດເກົ່າຂອງມັນ. ໃຫ້ທຸກຄົນສັງເກດເລີຍ ໂຊນນີ້ມັນຈະຊື່ກັນເລີຍເນາະ ສະເໝີກັນ. ສະແດງວ່າຈຸດນີ້ເປັນຈຸດທີ່ເຮົາຈະສາມາດຫາເງິນຈາກມັນໄດ້. ອະນາຄົດມັນເກີດຄືແບບນີ້ ຊື່ຄືເກົ່າແບບນີ້ ຄືບາຍເລີຍເນາະ ຕະຫຼາດມັນຈະເຄື່ອນທີ່ຂຶ້ນໄປ. ໃຫ້ທຸກຄົນສັງເກດຍ້ອນຫຼັງຂອງມັນເນີ້ຍ ປະມານ ຄ່ອນຂ້າງວ່າໃກ້ກໍດີເນາະ ຄືຕ້ອງເບິ່ງແບບນີ້ ຈຸດນີ້ມັນຈະສາມາດຂຶ້ນໄດ້ ແລະ ມັນລົງອີກ ເທື່ອນີ້ມັນກໍສາມາດຂຶ້ນໄດ້ອີກ ແລ້ວຫາກອະນາຄົດມັນລົງມາແບບນີ້ອີກເນາະ ມັນຈະສາມາດຂຶ້ນຕໍ່ໄປຕໍ່ໄດ້ຄືເກົ່າເນາະ. ຕົວນີ້ຈະເປັນການເຄື່ອນທີ່ເນາະ ຂອງຕະຫຼາດເມື່ອເຮົາສັງເກດເນາະ ໃຫ້ທຸກຄົນເຂົ້າໃຈແບບນີ້ເນາະ ການທີ່ເຮົາຈະເຂົ້າຫາເງິນຈາກຕະຫຼາດໃຫ້ມັນໄດ້ເນາະ. ຊຶ່ງມີຫຼາຍຄົນເນີ້ຍຍັງຕິດລົບຢູ່ເນາະ ເຂົ້າມາໂດຍບໍ່ມີເປົ້າໝາຍເນາະ ບໍ່ຮູ້ວ່າຈຸດໃດທີ່ຕົວເອງຄວນເຂົ້າແບບໃດເນາະ. ຕົວນີ້ຈະເປັນວິທີການຂຶ້ນມາໃຫ້ຄວາມຮູ້ເນາະ ສຳລັບການນຳໃຊ້ເນາະ. ແລ້ວໂຕທີສີ່ ຈະເປັນຈຸດທີ່ເຮົາສາມາດກົດຊື້ ຫຼື ບາຍໃນໂຊນທີ່ເປັນຄ່າສະເລ່ຍ ຫຼື ເສັ້ນສີສົ້ມເຄິ່ງກາງຂອງອິນດິເຄເຕີເຮົາເນາະ. ເມື່ອຕະຫຼາດ ທຸກຄົນເຂົ້າມາໃສ່ອິນດິເຄເຕີນີ້ປຶບເນາະ ເຫັນແທ່ງທຽນເປັນແທ່ງຂຽວໃຫຍ່ເນາະ ເປັນແທ່ງທັດປິດເຕັມແບບນີ້ ບໍ່ມີໄສ້ທຽນເລີຍ ແລ້ວມັນຂຶ້ນໄປຕັດເສັ້ນສີສົ້ມນີ້ປຶບ ອໍເດີຖັດໄປທຸກຄົນສາມາດຊື້ຂຶ້ນໂລດເນາະ ຊື້ໆໆຂຶ້ນໄປ ຈົນກວ່າມັນຈະມີແທ່ງແດງ ຫຼື ມີການເບຣກຂອງຕະຫຼາດ ກໍຄືຢ່າງເຊັ່ນໂຊນນີ້ ໂຊນນີ້ມັນຈະເລີ່ມໄຊເວເນາະ ໂຊນດ້ານບົນເນາະ ມັນຈະເລີ່ມໄຊເວລະ. ໂຊນນີ້ເຮົາກໍບໍ່ຢຸດການເທຣດຂອງເຮົາກ່ອນ ພັກການເທຣດ ຫຼື ວິເຄາະໄປກ່ອນເນາະ. ເຮົາຈະອອກໃນໂຊນທີ່ຕະຫຼາດເນີ້ຍມັນຂຶ້ນໄປຕັດແບບນີ້ປະມານສອງອໍເດີເນາະ ປະມານສອງອໍເດີ ແລ້ວເຮົາກໍຢຸດເບິ່ງຕະຫຼາດໂຊນນັ້ນໄປກ່ອນເນາະ ກໍລະນີທີ່ມັນເຂົ້າໄຊເວ. ຕົວນີ້ຈະເປັນຈຸດທີ່ເຮົາສາມາດບາຍເພື່ອຫາກຳໄລຈາກຕະຫຼາດໄດ້ ສຳລັບຄົນໃດທີ່ລົງເລິກກັບເຕັກນິກນີ້ເນາະ ທີ່ຂ້ອຍຂຶ້ນມາໃຫ້ມື້ນີ້. ຊຶ່ງສິ່ງນີ້ຂ້ອຍບໍ່ເຄີຍໄດ້ໃຫ້ເນາະ ບໍ່ເຄີຍໄດ້ໃຫ້ ເປັນທີມງານທີ່ວ່າໄດ້ ແຕ່ມື້ນີ້ເນາະ ຂຶ້ນມາແບ່ງປັນໃຫ້ ໃຫ້ທຸກຄົນເອົາໄປປັບໃຊ້ເນາະ. ເຫັນວ່າຫຼາຍໆຄົນນີ້ໜ້າຈະຍັງຕິດລົບກັນຫຼາຍ ເລີຍມາແຊໃຫ້ເນາະ. ຖ້າຄົນໃດທີ່ໄປສຶກສາກໍເອົາໄປປັບໃຊ້ເບິ່ງ. ແລະ ຕົວນີ້ຈະເປັນຈຸດທີ່ເຮົາສາມາດຝັ່ງເຊວ ສາມາດຂາຍໄດ້ ໃນເມື່ອທີ່ຕະຫຼາດເນາະ ມັນຂຶ້ນໄປເປັນແທ່ງທຽນທີ່ວ່າມີການເບຣກໃນໂຊນນີ້ ແລ້ວເປັນແທ່ງແດງລົງມາ ປິດຕັນຄືເກົ່າ ບໍ່ມີໄສ້ທຽນ ເຮົາສາມາດອອກເຊວປະມານສອງອໍເດີ ຄືຢ່າງເຊັ່ນບໍລິເວນໂຊນນີ້ ແລ້ວເຮົາຢຸດການເທຣດ. ສຳລັບຈຸດທີ່ເຂົ້ານີ້ຈະເຂົ້າໄດ້ປະມານສອງອໍເດີ ໜຶ່ງຫາສອງອໍເດີ ແລ້ວເຮົາຢຸດໃນໂຊນນັ້ນ. ໂຊນນັ້ນຈະເປັນຈຸດທີ່ເຮົາສາມາດຫາກຳໄລໃນຕະຫຼາດໄດ້. ທຸກຄົນກໍລອງເອົາໄປປັບໃຊ້ໃຫ້ກັບຕົວເອງເບິ່ງ ບໍ່ວ່າຈະບັນຊີຈິງ ຫຼື ເດໂມເນາະ ຕ້ອງບວກກັບການມັນນີແມເນຈເມັນ ຈະເປັນສິ່ງສຳຄັນ ຫຼື ມີເປົ້າໝາຍແຜນການຂອງຕົວເອງກ່ອນເທຣດເນາະ. ອິນດິເຄເຕີມັນຈະຊ່ວຍເຮົາໃນການຄວບຄຸມອາລົມເນາະ ຫຼື ມັນບໍ່ຈຳເປັນຕ້ອງວິເຄາະຫຍັງຫຼາຍເນາະ. ເຮົາເບິ່ງຕາມອິນດິເຄເຕີທີ່ເຮົາສຶກສາມາ ແລ້ວເຮົາຮູ້ຈຸດນັ້ນ ຈັບໃຈຄວາມຈຸດນັ້ນໄດ້ ເຮົາເທຣດໃນຈຸດນັ້ນເລີຍເນາະ. ຕົວນີ້ຈະເປັນຂໍ້ທີສີ່ລະເນາະ. ຕົວນີ້ຈະເປັນຈຸດທີ່ມັນເປັນບໍລິເວນເສັ້ນຂອງແນວຮັບ ແລະກະແນວຕ້ານ ກໍຄືເສັ້ນສີຟ້າ ສອງເສັ້ນ. ຈຸດນີ້ຈະເປັນສາມາດທີ່ເຮົາຈະອອກຝັ່ງເຊລ. ເມື່ອຕະຫຼາດມີການຂຶ້ນໄປຕາມເສັ້ນສີຟ້າຕົວນີ້ປຶບ ແລ້ວມີການຫຍໍ້ໃສ່ລົງມາ ຄືຢ່າງເສັ້ນແທ່ງທຽນນີ້ ທຳອິດເປັນແທ່ງຂຽວ ມັນຂຶ້ນໄປຕ່ຳແລ້ວ ມັນຫຍໍ້ໃສ່ລົງມາ ແຕ່ແທ່ງທຽນຖັດໄປຄອນເຟີມ ກໍຄືແທ່ງແດງເນາະ ມັນຂຶ້ນໄປຕ່ຳອີກ ແລ້ວມັນຫຍໍ້ລົງມາອີກ ສະແດງວ່າໂຊນເນີ້ຍ ເຮົາສາມາດອອກຝັ່ງເຊລໄດ້ເລີຍເນາະ ໄດ້ເລີຍ. ກໍຄືຢ່າງເຊັ່ນນະ ຈຸດນີ້ຈະມີສອງຈຸດໃຫ້ເຮົາໄດ້ເບິ່ງເນາະ ກໍຄືຈຸດນີ້ພ້ອມ ແຕ່ຈຸດນີ້ຂ້ອຍບໍ່ໄດ້ໝາຍໄວ້ ຄືເຊລໂຊນນີ້ເນາະ ຂາຍລົງ. ໂຊນນີ້ກໍເກີດອີກຈຸດໜຶ່ງເນາະ ມັນຂຶ້ນໄປຕ່ຳປຶບ ມີການຫຍໍ້ໃສ່ ຫຼື ເບຣກລົງມາ ສະນັ້ນເຮົາຈະອອກເຊລ. ຕົວນີ້ຈະເປັນຈຸດທີ່ມັນເປັນແນວຕ້ານເນາະ ແລ້ວສ່ວນກົງກັນຂ້າມກັນເລີຍ ສຳລັບໂຊນທີ່ເປັນແນວຮັບ ຫຼື ອອກຝັ່ງບາຍເນາະ ຈະກົງກັນຂ້າມກັນ. ໃນເມື່ອທີ່ເຮົາເຂົ້າມາຕະຫຼາດປຶບເນາະ ເຮົາຮູ້ວ່າຈຸດເຂົ້າຂອງມັນມີການເບຣກຄອນເຟີມຄືແທ່ງຂຽວເນາະ ເຮົາຕ້ອງເບິ່ງແທ່ງທຽນທີ່ຄອນເຟີມຄືແທ່ງຂຽວກ່ອນເດີ້ ສຳລັບຈຸດທີ່ຈະບາຍ ແລະ ຈຸດທີ່ຈະເຊລ ຫຼື ຂາຍລົງມາຄືແທ່ງແດງ. ແທ່ງທີໜຶ່ງເປັນແທ່ງແດງ ມັນມີການເບຣກຂຶ້ນໄປ ເຫັນບໍ່? ໃສ່ທຽນດ້ານລຸ່ມຂອງມັນທີ່ລູກສອນຊີ້ໄວ້ນີ້ ຕົວນີ້ຈະເປັນການໃຫ້ສັນຍານຈຸດທີໜຶ່ງລະ. ເມື່ອຈຸດທີສອງມັນເປັນແທ່ງແດງລົງມາ ຂໍຜິດເນາະ ມັນລົງມາເປັນແທ່ງແດງຮອດຈຸດທີ່ຂ້ອຍໝາຍໄວ້ຊີ້ນີ້ເນາະ ມັນເປັນແທ່ງແດງຮອດນີ້ ແຕ່ມັນມີການກົດ ຫຼື ປະຕິເສດລາຄາຂຶ້ນໄປເປັນແທ່ງຂຽວທັນທີເນາະ ໃນຊ່ວງເວລາທ້າຍວິ ສະແດງວ່າອໍເດີຖັດໄປແນ່ນອນອອກບາຍເລີຍ ອອກໂລດຄືບາຍເລີຍເນາະ ບາຍປະມານສອງອໍເດີ ແລ້ວເຮົາກໍຢຸດເບິ່ງຕະຫຼາດເນາະ. ຕົວນີ້ຈະເປັນການເຂົ້າສ້າງກຳໄລໃຫ້ກັບທຸກຄົນເນາະ ສຳລັບຄົນໃດທີ່ໃຊ້ເທັກນິກນີ້ຢູ່ ເຊິ່ງເປັນຂໍ້ດີເລີຍເນາະ ເປັນສິ່ງທີ່ດີທີ່ຄົນເຂົ້າມາ. ດຽວເຮົາຈະເຂົ້າມາສູ່ຕະຫຼາດຂອງເຮົາເນາະ ໃນການວິເຄາະຂອງເຮົາໃນມື້ນີ້. ດຽວຈະແຊໜ້າຈໍໄປທີ່ຕະຫຼາດເນາະ. ມີຄົນໃດທີ່ບໍ່ເຂົ້າໃຈສຳລັບຈຸດເຂົ້າໃນບົດຮຽນຂອງເຮົາບໍ່ເນາະ? ມີຄົນໃດທີ່ບໍ່ເຂົ້າໃຈສາມາດຖາມໄດ້. ໂອເຄ ມາ ດຽວເຮົາຈະໄປຕໍ່ທີ່ຕະຫຼາດ ເຮົາຈະມາເລີ່ມວິເຄາະຕະຫຼາດນຳກັນເບິ່ງ ວ່າການທີ່ເຮົາໃສ່ເນີ້ຍ ມັນຈະຕອບໂຈດໃຫ້ເຮົາບໍ່ເນາະ. ຕົວນີ້ຈະເປັນອິນດິເຄເຕີຂອງເຮົາ ທຸກຄົນສາມາດກົດໄປທີ່ FX Indicator ແລ້ວພິມຕົວ B ອັງກິດສອງໂຕ ມັນຈະອອກເປັນໂຕທຳອິດ Bollinger Band ເນາະ ຕົວນີ້ເລີຍ ຈິ້ມເຂົ້າໄປເນາະ ມັນຈະອອກໃຫ້ເຮົາທັນທີເນາະ ແບບທີ່ຂ້ອຍໄດ້ບອກໄປໃນເບື້ອງຕົ້ນເນາະ ຫຼືໃນບົດຮຽນເມື່ອກີ້. ກ່ອນທີ່ເຮົາຈະໃສ່ ເຮົາຕ້ອງກັບມາຫຍໍ້ ຫຍໍ້ແບບນີ້ ຫຍໍ້ເບິ່ງອະດີດຍ້ອນຫຼັງຂອງຕະຫຼາດເນາະ. ເມື່ອເຮົາຍ້ອນຫຼັງໂຊນນີ້ ເຫັນບໍ່? ໃນໂຊນນີ້ມັນເປັນຊ່ອງວ່າງ ບໍ່ສາມາດມີແນວຮັບໃຫ້ເຮົາໄດ້ເຂົ້າມາວິເຄາະອະນາຄົດມັນເລີຍ. ເອົາແຕ່ຈຸດນີ້ ເຮົາກໍມາຂະຫຍາຍເນາະ ຂະຫຍາຍກອບເຂົ້າມາ ຈາກນັ້ນຕີ ຄົນໃດທີ່ບໍ່ຮູ້ກໍສາມາດເອົາເສັ້ນແນວຮັບເຂົ້າມາຕີແທນກໍໄດ້ ຫຼືຄົນໃດທີ່ຮູ້ແລ້ວສາມາດລົບອອກແລ້ວໃສ່ເປັນເສັ້ນອັນນີ້ກໍໄດ້ເຊັ່ນດຽວກັນເນາະ. ສາມເສັ້ນນີ້ຈະເປັນແນວຮັບແນວຕ້ານຂອງເຮົາ. ແລ້ວຈາກນັ້ນເຮົາມາໃສ່ເບິ່ງເນາະ ຄືໄດ້ບອກໄປໃນເມື່ອກີ້ ມັນເກີດອີກແລ້ວເນາະ ຄືມັນຂຶ້ນໄປຕ່ຳແລ້ວມີການເບຣກໂຊນນີ້ ມັນຈະສາມາດເປັນແດງໃຫ້ເຮົາໄດ້ເນາະ. ຕົວນີ້ຈະເປັນການທີ່ເຮົາຈະເທຣດໃນຝັ່ງເຊລເນາະ ແລະ ຝັ່ງບາຍໃນເສັ້ນ MA ແລະ ເສັ້ນນີ້ ເຫັນບໍ່? ແທ່ງນີ້ຈະເປັນແທ່ງທີ່ເຕັມເລີຍເນາະ ປິດເຕັມ ບໍ່ມີໄສ້ທຽນເນາະ. ອະນາຄົດມັນຈະສາມາດຂຶ້ນທີ່ໄປບາຍໄດ້ເນາະ. ຕົວນີ້ຈະເປັນການທີ່ເຮົາຈະເບິ່ງຕະຫຼາດ ແລ້ວເຮົາມາເລີ່ມມາເຂົ້າວິເຄາະຕະຫຼາດ ເຮົາຕ້ອງບວກກັບການ money management ໄປພ້ອມກັນເດີທຸກຄົນເດີ. ເຊິ່ງເຮົາຈະມາເບິ່ງເນາະ ອໍເດີແລກຂອງເຮົາເນາະ ຈະໄປບໍ່ຫຼາຍເນາະ ຈະໄປບໍ່ຫຼາຍເດີ. ເຊິ່ງມື້ນີ້ໄດ້ເທຣດໄປໜ້ອຍໜຶ່ງເນາະ. ດຽວເຮົາຈະໄປປະມານ 25 ຫຼຽນເນາະ ອໍເດີແລກຂອງເຮົາ. ໂອເຄ ເຊລ. ໂອ້ ທັນບໍ່? ໂອ ອໍເດີນີ້ໄດ້ບາຍຂຶ້ນໄປເນາະ ກົດເຊວ ແຕ່ມັນຜິດເນາະ ໂອເຄ ບໍ່ເປັນຫຍັງ ບາຍອອກໄປໂຊນນີ້ເນາະ. ໂຊນນີ້ໃນການທີ່ຂ້ອຍເລືອກທີ່ຈະຊື້ຂຶ້ນໄປ ໃນບໍລິເວນໂຊນນີ້ໃຫ້ທຸກຄົນສັງເກດເນາະ ຈຸດທີ່ຂ້ອຍໄດ້ບອກໄປເມື່ອກີ້ ສະແດງວ່າໂຊນນີ້ມັນມີການທີ່ເຂົ້າມາໃຊ້ທຽນໜ້ອຍໜຶ່ງເນາະ ກໍເລີຍເລືອກທີ່ອອກຝັ່ງບາຍ. ໂຊນນີ້ຕະຫຼາດມີການປະຕິເສດລາຄາຂຶ້ນໄປຂຽວໄດ້ແນ່ນອນເນາະ. ໂອເຄ ຕົວນີ້ຈະເປັນສຳລັບບົດຮຽນເນາະ ທີ່ໃຫ້ມາ ກໍຄືຈຸດພັກໂຕຂອງຕະຫຼາດເມື່ອເວລາເປັນຂາລົງເນາະ. ຕົວນີ້ຈະເປັນການເຂົ້າທຳກຳໄລໃນຕະຫຼາດ. ເຮົາຈະສັງເກດອີກຈຸດໜຶ່ງເນາະ ທີ່ເມື່ອກີ້ບໍ່ໄດ້ບອກ ກໍຄືໂຊນນີ້ ເມື່ອຕະຫຼາດມີການລົງມາຕ່ຳເຊັ່ນນີ້ ມີການເບຣກຂຶ້ນໄປ ບໍ່ສາມາດທະລຸຖານນີ້ຂຶ້ນໄປຕໍ່ໄດ້ ອໍເດີນີ້ເຮົາບາຍອີກເດີ້ ບາຍຂຶ້ນ ເຮົາຈະບາຍຂຶ້ນອີກ ເຮົາຈະບາຍຂຶ້ນອີກອໍເດີໜຶ່ງ ເພາະວ່າໃນໂຊນນີ້ເມື່ອຕະຫຼາດມີການລົງມາຕ່ຳເສັ້ນຄ່າສະເລ່ຍໂຊນນີ້ແລ້ວ ມັນບໍ່ສາມາດທະລຸໂຊນນີ້ລົງໄປ ສະແດງວ່າຕະຫຼາດມັນຈະຫຼິ້ນຢູ່ໃນກອບ ມັນຈະຫຼິ້ນຢູ່ໃນກອບດ້ານບົນນີ້ ທີ່ສາມາດໃຫ້ເຮົາສ້າງກຳໄລຝັ່ງບາຍຕໍ່. ຕົວນີ້ຈະເປັນຈຸດທຳກຳໄລທີ່ເຮົາໄດ້ຮຽນໄປໃນບົດຮຽນຂອງເຮົາເມື່ອກີ້ ຊຶ່ງເປັນສອງອໍເດີທີ່ເຮົາອອກໄປ ຖືວ່າຕອບໂຈດໄດ້ດີເນາະ ສຳລັບບົດຮຽນ ແລະ ການແຊແບ່ງປັນເນາະ. ຖືວ່າຕອບໂຈດຄ່ອນຂ້າງວ່າຈະດີໃນການໃຊ້ເນາະ ຄົນໃດທີ່ໃຊ້ແລ້ວເນາະ ປະຕິບັດໃຫ້ມັນຕອບໂຈດໃຫ້ມັນດີເນາະ. ເຮົາໄປຕໍ່ 25 ຫຼຽນເນາະ ສຳລັບອໍເດີຖ້າຫາກວ່າມັນຍັງບໍ່ທະລຸຄືເກົ່າ ບາຍຂຶ້ນຄືເກົ່າເລີຍ ບາຍຄືເກົ່າ. ໂອ້ ໂຊນນີ້ທະລຸລົງມາລະ ຄ່ອນຂ້າງວ່າຈະສ່ຽງເດ້ທຸກຄົນເດີ ຄ່ອນຂ້າງວ່າຈະສ່ຽງໜ້ອຍໜຶ່ງໂຊນນີ້ ເພາະວ່າໂຊນທີ່ຂ້ອຍອອກເມື່ອກີ້ປະມານ 3 ວິ ມັນຍັງມີໄສ້ທຽນຢູ່ນີ້ ກໍຄືໂຊນໃນອະດີດຂອງມັນແບບນີ້ ແຕ່ມັນຍັງຕິດໂຊນເກົ່າ ກໍຄືຖານແນວຮັບຂອງມັນໂຊນເກົ່າໃນອະດີດນີ້. ເຮົາກໍມາລຸ້ນເບິ່ງວ່າໂອກາດໂຊນນີ້ ການຊະນະຂອງເຮົາຈະສູງກ່ອນບໍ່. ກໍເລືອກເບິ່ງ ວິເຄາະນຳກັນເບິ່ງ. ໂອເຄ ສວຍ. ຖືວ່າການວິເຄາະຂອງເຮົາຈາກບົດຮຽນ ແລະ ນຳມາສູ່ຕະຫຼາດຈິງເນາະ ສາມາດສ້າງກຳໄລໃຫ້ເຮົາສາມອໍເດີຕິດ. ຕົວນີ້ຈະເປັນພຽງການແຊມຸມມອງ ແລະ ບົດຮຽນໃຫ້ກັບທຸກຄົນໃນມື້ນີ້ເນາະ ຊຶ່ງທຸກຄົນສາມາດເອົາບົດຮຽນຕົວນີ້ໄປປັບໃຊ້ໃຫ້ກັບຕົວເອງໃຫ້ມັນຕອບໂຈດໄດ້ຫຼາຍທີ່ສຸດເນາະ. ເຊິ່ງການຂຶ້ນມາໃຫ້ມື້ນີ້ກໍຈະມີປະມານນີ້ເດີທຸກຄົນເດີ ໃຫ້ທຸກຄົນເນຍເອົາໄປປັບໃຊ້ໃຫ້ກັບຕົວເອງໃຫ້ມັນຕອບໂຈດສຳລັບການໃຊ້ບົດຮຽນຕົວນີ້ໄປເນາະ. ເຊິ່ງຄົນໃດທີ່ມີຄຳຖາມຕົວໃດບໍ່ເຂົ້າໃຈ ສາມາດອິນບັອກເນາະ ແຊັດຖາມເຂົ້າມາສ່ວນຕົວໄດ້ເນາະ ສາມາດໃຫ້ຄຳປຶກສາໄດ້ໃນທາງສ່ວນຕົວ. ຊຶ່ງມື້ນີ້ຄົນໃດທີ່ເຂົ້າມາຖືວ່າໂຊກດີທີ່ສຸດເນາະ ທີ່ໄດ້ເຂົ້າມາຮ່ວມນຳກັນ ເປັນບົດຮຽນແບບທີ່ຂ້ອຍໄດ້ບອກກ່ອນທີ່ຈະເຂົ້າມາອະທິບາຍ ເປັນບົດຮຽນທີ່ຂ້ອຍບໍ່ເຄີຍແຊໃຫ້ໃຜ ຈະແຊໃຫ້ສະເພາະທີມງານເທົ່ານັ້ນ. ເຊິ່ງຄົນໃດທີ່ເຂົ້າມາທີມງານ ເຂົາຈະໄດ້ບົດຮຽນຕົວນີ້ໄປເລີຍເນາະ ຈະໄດ້ບົດຮຽນຕົວນີ້ໄປສຶກສາເລີຍ. ເຊິ່ງການທີ່ເຮົາໃຊ້ ເຮົາເບິ່ງຈາກບົດຮຽນແລ້ວເຮົາມາເບິ່ງຕະຫຼາດຕົວຈິງ ເທຣດໄປຕາມນັ້ນ ມັນຈະຄວບຄຸມທັງອາລົມ ແລະ ເມັດເງິນຂອງເຮົາໄປພ້ອມເນາະ. ຕົວນີ້ຈະເປັນຫົວຂໍ້ທີ່ສຳຄັນໃນການທີ່ເຮົາມີບົດຮຽນ ຫຼື ເຮົາມີການສຶກສາທີ່ມັນແໜ້ນ. ເມື່ອເຮົາສຶກສາແໜ້ນ ຖືກຈຸດເນາະ ທຳຄວາມເຂົ້າໃຈກັບມັນໃຫ້ມັນດີພໍ ໂອກາດທີ່ເຮົາຈະສ້າງກຳໄລມັນຍັງ ມັນຊິບໍ່ມີເນາະ. ກໍຄືຢ່າງເຊັ່ນ ເຮົາໄດ້ສຶກສາພື້ນຖານມາແລ້ວເນາະ ເຮົາໄປສຶກສາແລ້ວ ຈາກນັ້ນເຮົາມາເທຣດໃນຕະຫຼາດ ສາມອໍເດີຕິດກັນເລີຍ ບໍ່ມີພາດ. ຕົວນີ້ຈະເປັນຂໍ້ດີໃນການທີ່ເຮົາມີບົດຮຽນໃນການສຶກສາ. ຈະມີແຕ່ປະມານນີ້ເດີທຸກຄົນເດີ ສາມາດເອົາໄປປະຕິບັດໃຊ້ໃຫ້ມັນຕອບໂຈດເນາະ. ສຳລັບຄົນໃດທີ່ເອົາໄປໃຊ້ແລ້ວມັນຕອບໂຈດ ສາມາດທີ່ຈະມາແຊໃຫ້ກັນໄດ້ເນາະ. ສຳລັບມື້ນີ້ຂ້ອຍກໍຈະມີແຕ່ປະມານນີ້ເນາະ.